ທ່ານຜູ້ຊົມໄປເບິ່ງເລື່ອງຂອງກິດຈະກຳ ອີກໜຶ່ງກິດຈະກຳທີ່ຈັດຂຶ້ນໃນຊ່ວງໄລຍະບຸນປີໃໝ່ລາວ ຢູ່ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ ນັ້ນກໍຄືການໂລະລາດບຸນປີໃໝ່ລາວຢູ່ນະຄອນຫຼວງພະບາງໃນປີນີ້ ເຕັມໄປດ້ວຍບັນຍາກາດທີ່ຄຶກຄື້ນ ແລ້ວກໍມ່ວນຊື່ນເປັນພິເສດ. ໃນວັນທີ 14 ເມສາ 2025 ເຊິ່ງກົງກັບມື້ແຮມ 2 ຄ່ຳ ເດືອນ 5 ພ.ສ. 2567 ອົງການປົກຄອງນະຄອນຫຼວງພະບາງກໍໄດ້ມີການສົມທົບກັບອົງການປົກຄອງແຂວງຫຼວງພະບາງ ຈັດກິດຈະກຳໂລະລາດ ຫຼືວ່າລົງຕະຫຼາດນັດແບບມວນຊົນ ໃນໂອກາດຂອງບຸນປີໃໝ່ລາວຢູ່ເສັ້ນທາງກາງເມືອງ ໂດຍເລີ່ມແຕ່ສາມແຍກບ້ານຈູມຄ້ອງ ຫາສາມແຍກພະແນກໂຍທາທິການ ແລະ ຂົນສົ່ງ ໂດຍມີພໍ່ຄ້າແມ່ຄ້າຊາວຂາຍທັງພາຍໃນ ແລະ ຕ່າງປະເທດ ແລະ ລວມໄປເຖິງແຂວງອ້ອມຂ້າງເນາະ ແລະ ກໍພ້ອມດ້ວຍປະຊາຊົນພາຍໃນຫຼວງພະບາງເອງ ໄດ້ນຳເອົາສິນຄ້າກະສິກຳ, ຫັດຖະກຳ, ຜະລິດຕະພັນທີ່ເຮັດຈາກສີໄມ້ລາຍມືຂອງຕົນ, ລວມທັງເຄື່ອງນຸ່ງຫົ່ມ, ອາຫານການກິນທີ່ເປັນເອກະລັກຂອງຊາວຫຼວງພະບາງ ແລະ ເຄື່ອງໃຊ້ສອຍ ມາປະກອບພິທີກຳເນາະ ໃນງານບຸນປີໃໝ່ລາວ ມາວາງສະແດງ ແລ້ວກໍເປັນຈຳນວນຫຼວງຫຼາຍເລີຍ. ກິດຈະກຳຂອງການໂລະລາດ ຫຼືວ່າການລົງຕະຫຼາດນັດແບບມວນຊົນຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກ ໃນແຕ່ລະປີແມ່ນຈັດຂຶ້ນສອງຄັ້ງ ຄືໂອກາດບຸນປີໃໝ່ລາວ ແລະ ໂອກາດບຸນຫໍ່ເຂົ້າປະດັບດິນ ຫຼືວ່າບຸນຊ່ວງເຮືອເດືອນ 9. ເຊິ່ງສິນຄ້າທີ່ນຳມາວາງຂາຍສ່ວນໃຫຍ່ກໍຈະເປັນສິນຄ້າຫັດຖະກຳ, ອຸດສາຫະກຳ ຫຼືວ່າເຄື່ອງນຸ່ງຫົ່ມ, ເຄື່ອງປ່າຂອງດົງ, ເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງກິນດື່ມ ປະເພດໝາກໄມ້ຕາມລະດູການຕ່າງໆ, ພ້ອມທັງບັນດາສັດສາວາສິ່ງຫຼາກຫຼາຍຊະນິດ ເພື່ອນຳມາປ່ອຍ ຫຼືວ່າມາໂພດເນາະ ອັນດັ່ງທີ່ຮູບບັນດາທ່ານເຫັນໃນປັດຈຸບັນນີ້. ເຊິ່ງນອກຈາກນັ້ນກໍຍັງມີເຄື່ອງປະກອບພິທີກຳໃນມື້ສັງຂານຫຼວງ ລວມທັງຜະລິດຕະພັນອື່ນໆ ເຂົ້າຮ່ວມງານຕະຫຼາດນັດແບບມວນຊົນໃນຄັ້ງນີ້ ໂດຍທ່ານ ຄຳຂັນ ຈັນທະວິສຸກ ເຈົ້າແຂວງແຂວງຫຼວງພະບາງ ພ້ອມດ້ວຍການນຳຂັ້ນແຂວງ